ໂອເຄ ສະບາຍດີເນາະ ພົບກັບອາຈານໃໝ່ເນາະ. ມື້ນີ້ອາຈານກໍຈະມາສອນໃຫ້ກັບນ້ອງໆນັກຮຽນທີ່ວ່າສົນໃຈເນາະ ພາສາເກົາຫຼີ. ສະນັ້ນມື້ນີ້ອາຈານຈະມາສອນກ່ຽວກັບການຕື່ມບ່ອນວ່າງເນາະ. ເພາະວ່າການຕື່ມບ່ອນວ່າງຫັ້ນມັນຈະຍາກເນາະ ສຳລັບນ້ອງໆນັກຮຽນແຕ່ລະຄົນ ຫຼືວ່າສ່ວນຫຼາຍເລີຍເນາະ ທີ່ວ່າອາຈານເຫັນເວລາໄປເສັງແລ້ວ ຂໍ້ຍາກທີ່ສຸດກໍຄືການຕື່ມບ່ອນວ່າງ. ເພາະວ່າການຕື່ມບ່ອນວ່າງນີ້ ເຮົາຈະເດົາມັນບໍ່ຄ່ອຍໄດ້ເນາະ ກໍຄືຕ້ອງຮູ້ປະໂຫຍກຢູ່ໃນນີ້ ຫຼືວ່າບົດຄວາມຢູ່ໃນນີ້ ແລ້ວກໍຕ້ອງຕີຄວາມໝາຍໄດ້ ແລະ ຕ້ອງຮູ້ຄຳສັບ ຫຼື ຄວາມໝາຍຂອງຄຳຕອບ ແລະ ກໍຕ້ອງຮູ້ໄວຍາກອນທີ່ຢູ່ທາງທ້າຍຂອງຄຳສັບຢູ່ລຸ່ມ ຫຼືວ່າຢູ່ໃນບົດຄວາມນີ້ໃຫ້ດີໆ ຈຶ່ງຈະເລືອກໄດ້ເນາະ. ສະນັ້ນ ມື້ນີ້ອາຈານຈະມາສອນກ່ຽວກັບການຕື່ມບ່ອນວ່າງໜ້ອຍໜຶ່ງນະ. ວັນນີ້ເພື່ອບໍ່ເປັນການເສຍເວລາ ພວກເຮົາຈະໄປຮຽນນຳກັນເນາະ. ເຂົາຈະເວົ້າວ່າ 빈칸에 들어갈 가장 알맞은 것을 고르십시오 ແປວ່າ ປະໂຫຍກນີ້ບໍ່ມີຄຳຕົວຕັ້ງແມ່ນບໍ່? ສະນັ້ນ ຫຼັກການໃນການແປ ເຮົາຈະແປແນວໃດ? ບໍ່ມີຄຳຕົວຕັ້ງກໍຄືແປຢູ່ທາງຫຼັງກັບໄປທາງໜ້າເນາະ. ເກົາຫຼີແມ່ນເຂົາເຈົ້າຈະແປແບບນີ້. ສະນັ້ນ ເຮົາຈະແປວ່າ ກະລຸນາເລືອກເອົາ ອາຈານທາສີກ່ອນເນາະ. ກະລຸນາເລືອກເອົາສິ່ງທີ່ຖືກຕ້ອງທີ່ສຸດເຂົ້າໄປໃສ່ຢູ່ໃນບ່ອນວ່າງນະ. ບັດນີ້ເຮົາຈະໄປເບິ່ງ ລາວເວົ້າວ່າ 저는 한국 노래를 좋아하지만 한국어는 잘 모릅니다. ບັດນີ້ເຮົາຈະໄປເບິ່ງວ່າແປແນວໃດ ກໍຄືຕັດຢູ່ຈຸດໃດແປນະ. ບັດນີ້ເຮົາຈະໄປເບິ່ງມີໄວຍາກອນຢູ່ບ່ອນນີ້ແມ່ນບໍ່? ສະນັ້ນເຮົາຈະແປຕັ້ງແຕ່ບ່ອນນີ້ກັບໄປທາງໜ້າ ຫຼືວ່າແປປະໂຫຍກທາງໜ້ານີ້ກ່ອນ ແລ້ວເຮົາຈຶ່ງແປປະໂຫຍກທາງຫຼັງນີ້ອີກລອບໜຶ່ງນະ. ບັດນີ້ 저는 ເອົາຄຳສັບກ່ອນເນາະ. 저는 ຂ້ອຍແມ່ນບໍ່? 한국 노래 ຮູ້ແລ້ວແມ່ນບໍ່? ກໍຄືເປັນເພງເກົາຫຼີແມ່ນບໍ່? 좋아하다 ມັກແມ່ນບໍ່? ສະນັ້ນແປວ່າ ຂ້ອຍມັກເພງເກົາຫຼີແມ່ນບໍ່? 하지만 ແຕ່ວ່າ 한국어는 잘 모릅니다 ແຕ່ວ່າຂ້ອຍແມ່ນຫຍັງ? ບໍ່ຫຍັງ? ບໍ່ຮູ້ ແຕ່ແມ່ນບໍ່? ແຕ່ວ່າຢູ່ໃນນີ້ 잘 모릅니다 ສະນັ້ນຂ້ອຍບໍ່ເກັ່ງພາສາເກົາຫຼີເນາະ ກໍຄືຂ້ອຍບໍ່ເກັ່ງພາສາເກົາຫຼີ. ອາຈານຈະທາເປັນສີເຫຼືອງໄວ້ນະ ເພາະວ່າຕົວນີ້ສຳຄັນຢູ່. ບັດນີ້ຕໍ່ໄປ 그래서 한국 노래를 잘 이해하고 싶어서 한국어를 ໃສ່ແມ່ນຫຍັງ? 시작했습니다 ແປວ່າ ສະນັ້ນແມ່ນບໍ່? ສະນັ້ນເປັນໄວຍາກອນ ແຕ່ວ່າເປັນໄວຍາກອນເຊື່ອມປະໂຫຍກກັບປະໂຫຍກນະ. ສະນັ້ນຈະເຮັດ ຢາກເຂົ້າໃຈເພງເກົາຫຼີໃຫ້ດີ ຈະເຮັດແນວໃດ? ເຮົາຢາກເຂົ້າໃຈດີໆ 한국어를 ເຮັດຫຍັງ? 시작했습니다 ເລີ່ມແມ່ນຫຍັງ? ພາສາເກົາຫຼີ. ໜຶ່ງ ເວົ້າວ່າ 잘하기 잘하기 ແປວ່າຫຍັງ? ເກັ່ງ. ຂໍ້ສອງ 배우기 ແປວ່າຮຽນ. 설명하기 ແປວ່າອະທິບາຍ. 가르치기 ແປວ່າສອນ. ສະນັ້ນພວກນ້ອງຄິດວ່າຢາກເຂົ້າໃຈກ່ຽວກັບເພງເກົາຫຼີໃຫ້ດີ ເຮົາເລີ່ມເຮັດຫຍັງ? ພາສາເກົາຫຼີ. ເລີ່ມເກັ່ງບໍ່? ເລີ່ມເກັ່ງແບບນີ້ໄດ້ບໍ່? ບໍ່ໄດ້ແມ່ນບໍ່? ຖ້າວ່າເຮົາເລີ່ມເກັ່ງກໍຄືຕ້ອງຮຽນກ່ອນ, ຫຼັງຈາກເຮົາຮຽນແລ້ວເຮົາຈຶ່ງຈະເລີ່ມເກັ່ງແມ່ນບໍ່? ສະນັ້ນຂໍ້ທີໜຶ່ງນີ້ຜິດແມ່ນບໍ່? ບັດນີ້ຂໍ້ທີສອງ ຖ້າເຮົາຢາກແມ່ນຫຍັງ? ຢາກເຂົ້າໃຈ ຫຼື ກ່ຽວກັບເພງເກົາຫຼີຫັ້ນດີແມ່ນ ເຮົາຈະຕ້ອງເລີ່ມແມ່ນຫຍັງ? ກໍຄືຂໍ້ທີສອງ ເລີ່ມຮຽນພາສາເກົາຫຼີໄດ້ບໍ່? ໄດ້ແມ່ນບໍ່? ກໍຄືຖ້າເຮົາຢາກຮູ້ ເຮົາກໍຕ້ອງເລີ່ມຮຽນພາສາເກົາຫຼີ ເຮົາຈຶ່ງຈະຮູ້ ຫຼື ເຂົ້າໃຈແມ່ນບໍ່? ບັດນີ້ຂໍ້ສາມ ຖ້າວ່າເອົາຂໍ້ສາມໃສ່ ເຮົາຢາກຮູ້ກ່ຽວກັບເພງເກົາຫຼີນັ້ນໃຫ້ດີ ເຮົາຈະຕ້ອງເຮັດຫຍັງ? ເລີ່ມແມ່ນຫຍັງ? ເລີ່ມອະທິບາຍພາສາເກົາຫຼີບໍ່? ໄດ້ບໍ່? ບໍ່ໄດ້ແມ່ນບໍ່? ເປັນຫຍັງບໍ່ໄດ້? ເຮົາຢາກຮູ້ແມ່ນບໍ່? ຫຼື ຢາກເຂົ້າໃຈກ່ຽວກັບພາສາເກົາຫຼີດີ. ສະນັ້ນເຮົາຈະເລີ່ມອະທິບາຍພາສາເກົາຫຼີບໍ່? ເຮົາຍັງບໍ່ຮູ້ ເຮົາຈະເລີ່ມອະທິບາຍພາສາເກົາຫຼີບໍ່ໄດ້ເນາະ. ສະນັ້ນເຮົາຈະ ຂໍ້ທີສາມນີ້ຈະບໍ່ຖືກເນາະ. ບາດນີ້ຂໍ້ທີສີ່ 가르치기. ບາດນີ້ ເພາະວ່າເຮົາຢາກເຂົ້າໃຈກ່ຽວກັບເພງເກົາຫຼີໃຫ້ດີ. ສະນັ້ນເຮົາຈຶ່ງເລີ່ມຫຍັງ? ເລີ່ມສອນພາສາເກົາຫຼີບໍ່? ໄດ້ບໍ່? ບໍ່ໄດ້ແມ່ນບໍ່? ຖ້າວ່າເຮົາເລີ່ມສອນພາສາເກົາຫຼີນີ້ ຢູ່ເທິງນີ້ ລາວບໍ່ຢາກແມ່ນຫຍັງ? ລາວເກັ່ງຢູ່ແລ້ວ ລາວຮູ້ຢູ່ແລ້ວແມ່ນບໍ່? ລາວຈະບໍ່ເລີ່ມແມ່ນຫຍັງ? ແມ່ນຫຍັງພາສາເກົາຫຼີ? ບໍ່ເລີ່ມຮຽນ ບໍ່ເລີ່ມສອນແບບນີ້. ເລີ່ມສອນແມ່ນຫຍັງ? ຖ້າວ່າເຮົາຈະເລີ່ມສອນນີ້ໄດ້ຢູ່ແມ່ນບໍ່? ແຕ່ວ່າປະໂຫຍກຢູ່ເທິງນີ້ ລາວເວົ້າວ່າລາວຢາກແມ່ນຫຍັງ? ຢາກເຂົ້າໃຈກ່ຽວກັບເພງເກົາຫຼີໃຫ້ດີ. ຖ້າວ່າລາວສອນໄດ້ແລ້ວ ລາວເກັ່ງແລ້ວ ແນ່ນອນກ່ຽວກັບເພງລາວຕ້ອງຮູ້ແລ້ວແມ່ນບໍ່? ສະນັ້ນຂໍ້ທີ່ຖືກຕ້ອງທີ່ສຸດຈຶ່ງແມ່ນຂໍ້ທີສອງເນາະ. ບາດນີ້ຂໍ້ຕໍ່ໄປເນາະ ເຮົາຈະໄປຂໍ້ຕໍ່ໄປ. ຂໍ້ຕໍ່ໄປຢູ່ລຸ່ມນີ້ນະ ເຂົາຈະເວົ້າວ່າ 한국 드라마가 여러 나라에서 인기를 얻고 있습니다. ບາດນີ້ປະໂຫຍກນີ້ເຮົາຈະແປແນວໃດ? ປະໂຫຍກນີ້ແມ່ນມັນຈະໝົດເລີຍແມ່ນບໍ່? ແຕ່ວ່າເຮົາຈະຕ້ອງໄປຊອກແມ່ນຫຍັງກ່ອນ? ເພາະວ່າຍາວແບບນີ້ເຮົາຈະບໍ່ຮູ້ວ່າແປແບບໃດແມ່ນບໍ່? ເຮົາກໍຕ້ອງໄປຊອກເອົາຄຳຕົວຕັ້ງກ່ອນ ຫຼືວ່າປະທານຂອງປະໂຫຍກ. ບາດນີ້ຄຳຕົວຕັ້ງ ຫຼື ປະທານຂອງປະໂຫຍກ ມັນຕ້ອງມີຄຳຊ່ວຍແມ່ນຫຍັງ? ກໍຄື 있는 ອີກຄ່າແມ່ນບໍ່? ສະນັ້ນມີຢູ່ໃສ? ຢູ່ບ່ອນນີ້ແມ່ນບໍ່? ສະແດງວ່າບ່ອນນີ້ແມ່ນຄຳຕົວຕັ້ງ. ເຮົາຈະແປບ່ອນນີ້ກັບໄປກ່ອນ. ສະນັ້ນແປວ່າ 드라마 ແປວ່າລະຄອນ, 나라 ປະເທດແມ່ນບໍ່? 여러 ກໍຄືຫຼາກຫຼາຍ ຫຼືວ່າຫຼາຍໆປະເທດ. 인기 ນິຍົມ, 얻다 ໄດ້ຮັບນະ, 고 있다 ກຳລັງ. ສະນັ້ນແປວ່າລະຄອນເກົາຫຼີແມ່ນກຳລັງໄດ້ຮັບຄວາມນິຍົມຈາກຫຼາຍໆປະເທດແມ່ນບໍ່? ສະນັ້ນຕໍ່ໄປ ຍົກຕໍ່ໄປ 한국에 대한 관심이 많아지면서 매년 한국에 오는 관광객도 ຈະໃສ່ແມ່ນຫຍັງ? ໃສ່ 있습니다. ສະນັ້ນຢູ່ໃນບ່ອນນີ້ມີໄວຍາກອນ ເຮົາຈະແປກໍຄືຕັດຕັ້ງແຕ່ໄວຍາກອນຢູ່ບ່ອນນີ້ແປໄປກ່ອນ ແລ້ວເຮົາຈຶ່ງຈະແປປະໂຫຍກຕໍ່ໄປອີກລອບໜຶ່ງນະ. ສະນັ້ນລາວເວົ້າວ່າແນວໃດ? ລາວເວົ້າວ່າໃນ ທາສີກ່ອນເນາະ ອາຈານທາສີກ່ອນ. ສະນັ້ນລາວເວົ້າວ່າ 으면서 ເນາະ ໄວຍາກອນ 으면서 으면서 ແປວ່າແນວໃດ? 으면서 ແປວ່າໃນຂະນະທີ່ ຫຼືວ່າໃນລະຫວ່າງທີ່ເນາະ. ບາດນີ້ເຮົາຈະແປວ່າໃນລະຫວ່າງທີ່ວ່າຄົນຕ່າງປະເທດເຂົາເຈົ້າຫັ້ນນະ ມີຄວາມສົນໃຈກ່ຽວກັບເກົາຫຼີຫັ້ນສູງແມ່ນບໍ່? ທຸກໆປີ 매년 ແປວ່າທຸກໆປີນະ. ປະໂຫຍກຕໍ່ໄປເລີຍ 매년 한국에 오는 관광객도 ແມ່ນຫຍັງ? ໃສ່ ທຸກໆປີ 오다 ມາແມ່ນບໍ່? 한국 ເກົາຫຼີແມ່ນບໍ່? 관광객 ແປວ່າຫຍັງ? 관광객 ແປວ່ານັກທ່ອງທ່ຽວນະ. ສະນັ້ນ ຢູ່ໃນທຸກໆປີຫັ້ນ ມີ ກຳລັງມີແມ່ນຫຍັງ? ມີນັກທ່ອງທ່ຽວທີ່ເຂົ້າມາປະເທດເກົາຫຼີຫັ້ນແມ່ນຫຍັງ? ບາດນີ້ບໍ່ຮູ້ຈະໃສ່ແມ່ນບໍ່? ແຕ່ເຮົາຕ້ອງໄປເລືອກຄຳຕອບກ່ອນແມ່ນບໍ່? ບາດນີ້ຂໍ້ໜຶ່ງ ຂໍ້ໜຶ່ງ 늘어나다 ແປວ່າຫຍັງ? 늘어나다 ແປວ່າເພີ່ມຂຶ້ນ ຫຼືວ່າຫຼາຍຂຶ້ນ. ຂໍ້ສອງ 사라지다 사라지다 ແປວ່າຫາຍໄປ ຫຼືວ່າເສຍເນາະ. ຂໍ້ທີສາມນີ້ເວົ້າວ່າ 방문하다 방문하다 ແປວ່າຫຍັງ? 방문하다 ແປວ່າຢ້ຽມຢາມເນາະ. 신청하고 ຫຼື 신청하다 ແປວ່າຫຍັງ? ແປວ່າແຈ້ງ ຫຼື ສະໝັກເນາະ. ແປວ່າສະໝັກເນາະ ແຈ້ງແມ່ນບໍ່ມີ 하다 ບໍ່ມີ. ສະນັ້ນ ຄິດວ່າໃສ່ຂໍ້ໃດມັນຈະຖືກ? ຂໍ້ທີໜຶ່ງ ກໍລະນີເອົາຂໍ້ທີໜຶ່ງນີ້ເຂົ້າໃສ່ ຢູ່ໃນທຸກໆປີຫັ້ນນາ ຈະມີ ກຳລັງມີນັກທ່ອງທ່ຽວທີ່ເຂົ້າມາທ່ຽວເກົາຫຼີຫັ້ນຫຼາຍຂຶ້ນ ຫຼືວ່າເພີ່ມຂຶ້ນ ໄດ້ບໍ່? ໄດ້ແມ່ນບໍ່? ປະໂຫຍກນີ້ ສະນັ້ນເຮົາຈະໝາຍຕິກໃສ່. ບັດນີ້ເອົາຂໍ້ທີສອງ ຢູ່ໃນທຸກໆປີຫັ້ນກຳລັງມີແມ່ນຫຍັງ? ມີນັກທ່ອງທ່ຽວທີ່ເຂົ້າມາໃນປະເທດເກົາຫຼີຫັ້ນຫາຍໄປ ໄດ້ບໍ່? ບໍ່ໄດ້ແມ່ນບໍ່? ສະແດງວ່າຂໍ້ສອງກໍຜິດ. ບາດນີ້ຂໍ້ທີສາມ ຢູ່ໃນທຸກໆປີຫັ້ນ ກຳລັງມີນັກທ່ອງທ່ຽວທີ່ເຂົ້າມາປະເທດເກົາຫຼີຫັ້ນ ມາຫຍັງ? ມາຢ້ຽມຢາມ ແມ່ນບໍ່? ກຳລັງເຂົ້າມາຢ້ຽມຢາມ ມີຫຍັງອີກບໍ່? ບໍ່ ແມ່ນບໍ່? ຖ້າວ່າຢ້ຽມຢາມນີ້ຈະໃສ່ແມ່ນຫຍັງ? ໃສ່ກ່ຽວກັບພີ່ນ້ອງບໍ່ ເຂົາເຈົ້າມາຢ້ຽມຢາມເຮົາແບບນີ້ນະ ເຮົາຈຶ່ງຈະຖືກ. ສະນັ້ນຂໍ້ທີສາມກໍຜິດນະ. ຖ້າວ່າເຮົາເບິ່ງຜ່ານໆນີ້ ອໍ ຂໍ້ທີສາມນີ້ກໍໄດ້ນະ ແຕ່ວ່າຂໍ້ທີສາມນີ້ບໍ່ຖືກນະ. ບາດນີ້ຂໍ້ທີສີ່ ຢູ່ໃນທຸກໆປີຫັ້ນກຳລັງແມ່ນຫຍັງ? ມີນັກທ່ອງທ່ຽວທີ່ເຂົ້າມາຢູ່ໃນປະເທດເກົາຫຼີຫັ້ນ ເຂົາເຈົ້າມາຫຍັງ? ສະໝັກບໍ່? ບໍ່ ແມ່ນບໍ່? ນັກທ່ອງທ່ຽວເຂົາເຈົ້າມາທ່ອງທ່ຽວ ທ່ອງທ່ຽວ ເຮົາຈະໃສ່ເປັນສະໝັກບໍ່ໄດ້. ສະນັ້ນຂໍ້ທີສີ່ນັ້ນກໍບໍ່ຖືກຄືກັນ. ຂໍ້ທີ່ຖືກຕ້ອງທີ່ສຸດຄືຂໍ້ທີໜຶ່ງ. ເປັນຫຍັງຂໍ້ທີໜຶ່ງຖືກ? ເພາະວ່າໃນທຸກໆປີຫັ້ນ ກຳລັງມີນັກທ່ອງທ່ຽວທີ່ມາທ່ຽວໃນປະເທດເກົາຫຼີຫັ້ນເພີ່ມຂຶ້ນນະ ຫຼືປະໂຫຍກຢູ່ເທິງນີ້ມັນກໍຈະມີຄຳສັບຢູ່ບ່ອນນີ້ນະ ວ່າ 높다 ທີ່ວ່າແປວ່າສູງ. ໂອເຄນະ ມື້ນີ້ອາຈານຈະສອນໃຫ້ພວກນ້ອງແຕ່ສອງຂໍ້. ສະນັ້ນ ຍັງມີປະໂຫຍກ ຫຼືວ່າຕົວໃດທີ່ວ່າພວກນ້ອງບໍ່ເຂົ້າໃຈນະ ຫຼືໄວຍາກອນ ຢາກໃຫ້ອາຈານສອນໄວຍາກອນບໍ່ ຫຼືວ່າສອນແປບໍ່ ຫຼືສອນເຊັ່ນວ່າຕົວນີ້ແມ່ນບໍ່ ຄິດວ່າແມ່ນຄຳຫຍັງ? ເປັນຄຳຕົວຕັ້ງ ບໍ່ແມ່ນ ແມ່ນບໍ່? ອັນນີ້ເປັນຄຳຂະຫຍາຍຊື່ໆ. ຖ້າວ່າຢາກໃຫ້ອາຈານສອນແບບໃດເນາະ ກໍຄອມເມັນຢູ່ລຸ່ມ ຫຼືວ່າສອນຕົວໃດກໍຄອມເມັນໄດ້ເດີ. ໂອເຄ ຂອບໃຈ.